ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຈະໄດ້ຈັດຂຶ້ນຢ່າງເປັນທາງການໃນລະຫວ່າງວັນທີ 14 ຫາ 15 ກໍລະກົດ 2026, ເຊິ່ງກ່ອນການດຳເນີນກອງປະຊຸມໃນວັນທີ 13 ກໍລະກົດ 2026 ໄດ້ຈັດສຳມະນາເຊື່ອມຊຶມເອກະສານກະກຽມໃຫ້ແກ່ການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນສູ່ຄຸນນະພາບໃໝ່ຢ່າງແຂງແຮງ, ໃຫ້ກຽດເຂົ້າຮ່ວມຂອງທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ປະທານສະພາທິດສະດີສູນກາງພັກ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ມີທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ມີບັນດາສະຫາຍຄະນະເລຂາທິການສູນກາງພັກ, ກຳມະການສູນກາງພັກ, ກຳມະການສຳຮອງສູນກາງພັກ, ບັນດາສະຫາຍການນຳ, ອະດີດການນຳ, ລັດຖະມົນຕີ, ຮອງລັດຖະມົນຕີກະຊວງ, ອົງການ, ພ້ອມດ້ວຍນັກຂ່າວ, ສື່ມວນຊົນຈາກສູນກາງ ແລະ ທ້ອງຖິ່ນທຸກພາກສ່ວນເຂົ້າຮ່ວມ. ທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ໄດ້ເຜີຍແຜ່ເອກະສານເພີ່ມທະວີບົດບາດການນຳພາຂອງພັກຕໍ່ວຽກງານສື່ມວນຊົນ ແລະ ຈັນຍາບັນສື່ມວນຊົນ, ເຊິ່ງທ່ານໄດ້ໃຫ້ຮູ້ເຖິງການເພີ່ມທະວີບົດບາດການນຳພາຂອງພັກ ທີ່ໝາຍເຖິງການຍົກສູງຖານະ, ອິດທິພົນຂອງພັກໃນການນຳພາຄຸ້ມຄອງສື່ມວນຊົນ ພາຍໃຕ້ລະບຽບກົດໝາຍທີ່ກຳນົດໄວ້, ເພີ່ມທະວີການນຳພາຂອງພັກຕໍ່ສື່ມວນຊົນ ແມ່ນການກຳນົດແນວທາງໜ້າທີ່ການເມືອງ ເພື່ອຮັບປະກັນໃຫ້ສື່ມວນຊົນເປັນກະບອກສຽງທີ່ແຫຼມຄົມຂອງການຈັດຕັ້ງພັກລັດ ແລະ ສັງຄົມ. ເພີ່ມທະວີການນຳພາຂອງພັກ ແມ່ນການຍົກສູງຄວາມສາມາດໃນການນຳພາຢ່າງຮອບດ້ານຕໍ່ສື່ສິ່ງພິມ, ສື່ເອເລັກໂທນິກ, ແນໃສ່ພັດທະນາສື່ມວນຊົນ ໃຫ້ຮັບປະກັນການປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ. ພ້ອມດຽວກັນນີ້, ທ່ານຍັງໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງຈັນຍາບັນສື່ມວນຊົນ ແມ່ນຫຼັກການທາງສິນທຳ, ເປັນຂໍ້ບັງຄັບ ແລະ ມາດຕະຖານຄວາມປະພຶດຜູ້ທີ່ປະກອບວິຊາຊີບສື່ມວນຊົນ, ນັກຂ່າວ, ບັນນາທິການ, ຜູ້ຜະລິດລາຍການ, ລວມເຖິງນັກສື່ອອນລາຍ ຕ້ອງໄດ້ຍຶດຖື ແລະ ປະຕິບັດຕາມຢ່າງເຄັ່ງຄັດ ເພື່ອຮັບປະກັນໃຫ້ການນຳສະເໜີຂໍ້ມູນຂ່າວສານມີຄວາມຖືກຕ້ອງ, ເປັນທຳ ແລະ ເປັນປະໂຫຍດຕໍ່ສັງຄົມ. ໃນຍຸກປັດຈຸບັນທີ່ຂໍ້ມູນຂ່າວສານແຜ່ກະຈາຍຢ່າງໄວວາ, ໂດຍສະເພາະໃນສື່ສັງຄົມອອນລາຍ, ຈັນຍາບັນສື່ແມ່ນມີຄວາມຈຳເປັນທີ່ເປັນກຳແພງປ້ອງກັນບໍ່ໃຫ້ເກີດຄວາມເສຍຫາຍແກ່ພັກລັດ, ລວມໝູ່, ບຸກຄົນ ແລະ ສັງຄົມ. ພ້ອມດຽວກັນນັ້ນ, ຜູ້ເຂົ້າຮ່ວມຍັງຈະໄດ້ຮັບຟັງເຊື່ອມຊຶມເອກະສານກົດໝາຍສື່ມວນຊົນ ແລະ ນິຕິກຳທີ່ກ່ຽວຂ້ອງຕື່ມອີກ. ໃນຍຸກແຫ່ງການປະຕິວັດອຸດສາຫະກຳ 4.0 ທີ່ຂໍ້ມູນຂ່າວສານໄຫຼວຽນຢ່າງໄຮ້ພົມແດນ ແລະ ການກ້າວກະໂດດຂອງເຕັກໂນໂລຊີປັນຍາປະດິດ AI, ວຽກງານສື່ມວນຊົນໄດ້ກາຍເປັນແນວຮົບທາງດ້ານການເມືອງ, ແນວຄິດທີ່ແຫຼມຄົມ ແລະ ວ່ອງໄວກວ່າທຸກຍຸກສະໄໝ. ການທີ່ສູນກາງພັກໄດ້ຕົກລົງປັບປຸງກົງຈັກການຈັດຕັ້ງ, ໂດຍໂອນວຽກງານສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ, ແມ່ນບາດກ້າວຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ, ເພື່ອຮັບປະກັນການນຳພາຊີ້ນຳຢ່າງໃກ້ຊິດເດັດຂາດ, ໂດຍກົງ ແລະ ຮອບດ້ານ. ດັ່ງນັ້ນ, ກອງປະຊຸມສຳມະນາຄັ້ງນີ້ຈຶ່ງມີຄວາມໝາຍສຳຄັນຍິ່ງ, ເຊິ່ງເປັນການກະກຽມຄວາມພ້ອມດ້ານທິດສະດີ ແລະ ພຶດຕິກຳ ກ່ອນຈະກ້າວເຂົ້າສູ່ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1. ທັງນີ້ກໍເພື່ອເຮັດໃຫ້ຖັນແຖວພະນັກງານນຳພາຄຸ້ມຄອງ ແລະ ນັກຮົບສື່ມວນຊົນທັງໝົດ ກຳແໜ້ນທັດສະນະຫຼັກການ ແລະ ການເພີ່ມທະວີບົດບາດການນຳພາຂອງພັກຕໍ່ວຽກງານສື່ມວນຊົນ, ຍົກສູງຈັນຍາບັນວິຊາຊີບ ແລະ ເຊື່ອມຊຶມກົດໝາຍບັນດານິຕິກຳລຸ່ມກົດໝາຍ ເພື່ອຫັນປ່ຽນວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ.